ເຈົ້າ ໜໍ່ແກ້ວ ເພັດສັງຫານ ສັງກັດຢູ່ໜ່ວຍຊາວໜຸ່ມສູນຄົ້ນຄວ້າການປະມົງ ຊິມາສະເໜີຫົວຂໍ້ການປະສົມພັນກົບແບບເຄິ່ງທຽມເຄິ່ງທຳມະຊາດ. ລັກສະນະກົບຕົວຜູ້ມັນຈະນ້ອຍກວ່າກົບຕົວແມ່, ຕົວແມ່ຈະຕຸ້ຍສັ້ນ, ຕົວຜູ້ມັນຈະຕົວນ້ອຍກວ່າຕົວແມ່. ຖ້າກົບພ້ອມປະສົມພັນ ເຮົາຈັ່ງສັງເກດເບິ່ງກົບຜູ້ມັນຈະມີກ່ອງສຽງ ຈະມີກ່ອງສຽງຢູ່ກ້ອງຄາງນີ້ ເປັນຈຸດສີດຳຢູ່ກ້ອງຄາງນີ້. ຖ້າເວລາເຮົາຈະສອດມືໃສ່ ມັນຈະຮັດມືເຮົາໄວ້ ຖ້າມັນພ້ອມປະສົມພັນ ກົບຜູ້. ກົບແມ່ພ້ອມປະສົມພັນ ມັນຈະກົມຕຸ້ຍ ໜ້າທ້ອງມັນຈະແບນລາບອອກທາງຂ້າງນີ້ ມັນຈະຊາຄືກະດາດຊາຍ ແລ້ວມັນຈະອອກເປັນສີຊົມພູທາງຂ້າງ. ການຊົ່ງນ້ຳໜັກກົບເພື່ອຈະຄິດໄລ່ຢາ ຖ້າກົບພ້ອມປະສົມພັນ 1 ກິໂລ ຈະວາງຢາຢູ່ປະມານ 20 ໄມໂກ ຫຼືວ່າ 0.2 ຊີຊີ. ໂມຕິລຽມທີ່ເຮົາໃສ່ຕ້ອງ 1 ເມັດຕໍ່ກົບ 1 ກິໂລ. ເຮົາກໍເອົາຢາຊິນເນແຟັກໃສ່, ໃສ່ແລ້ວເຮົາກໍມາດູດເອົານ້ຳກັ່ນ ຫຼືວ່ານ້ຳເກືອ. ຖ້າເຮົາວາງຢາ 20 ໄມໂກ ເຮົາກໍເອົານ້ຳກັ່ນໃສ່ 80. ທຸກໆຄັ້ງຂອງການປະສົມພັນ ຢາທີ່ເຮົາປະສົມແລ້ວຕ້ອງໃຫ້ໄດ້ 1 ຊີຊີຕໍ່ນ້ຳໜັກ 1 ກິໂລ ບໍ່ວ່າປາຫຼືກົບ. ເວລາປະສົມຢາແລ້ວແລ້ວ ເຮົາດູດໃສ່ເຂັມ ແລ້ວເຮົາກໍຕ້ອງໄລ່ຟອດອອກ ເພື່ອບໍ່ໃຫ້ມັນມີຟອດຢູ່ໃນເຂັມຢາຫັ້ນ ຄ້າງຫັ້ນ. ການສັກທຸກຄັ້ງ ເຮົາຕ້ອງສັກຕາມນ້ຳໜັກໂຕຂອງກົບ. ຖ້າກົບໂຕເຄິ່ງກິໂລ ເຮົາຕ້ອງສັກຢູ່ 0.5 ຊີຊີ. ຖ້າກົບ 4 ຂີດ ເຮົາສັກ 0.4 ຊີຊີ. ການສັກ ເຮົາຕ້ອງສັກເຂົ້າກ້າມຊີ້ນຂາຫຼັງ. ເຂົ້າກ້າມຊີ້ນຂາຫຼັງ ເຮົາກໍສີດຢາໃສ່ຊ້າໆ. ກ່ອນຊິຖອດເຂັມຢາ ເຮົາຕ້ອງມາໜ່ຽງບົນປາກບາດທີ່ເຮົາສັກນີ້ ເພື່ອໃຫ້ຕົວຢາມັນແຕກເຂົ້າກ້າມຊີ້ນນີ້. ການຄິດໄລ່ຢາສັກ ກົບຜູ້ຈະຄິດໄລ່ຢາແມ່ນເຄິ່ງໜຶ່ງຂອງກົບແມ່. ຖ້າກົບແມ່ເຮົາວາງຢູ່ 0.2 ຊີຊີ ຢາຊິນເນແຟັກຫັ້ນ, ກົບຜູ້ເຮົາຈະວາງຢູ່ 0.1 ຊີຊີ. ການສັກແມ່ນສັກຈຸດດຽວກັນຂອງກົບແມ່ຫັ້ນ. ສັກແມ່ນສັກເຂົ້າກ້າມຊີ້ນຂາຫຼັງ, ສັກເບື້ອງຊ້າຍຫຼືເບື້ອງຂວາກໍໄດ້. ຖ້າເຮົາສັກທັງກົບຜູ້ກົບແມ່ແລ້ວແລ້ວ ເຮົາກໍນຳເອົາກົບຜູ້ ແລະ ກົບແມ່ໄປປ່ອຍໃສ່ອ່າງປະສົມພັນ. ການປ່ອຍໃສ່ອ່າງປະສົມພັນຈະໃຊ້ເວລາຢູ່ປະມານ 6 ຊົ່ວໂມງ ແລະ ກົບແມ່ຈະວາງໄຂ່. ຮອດຕອນເຊົ້າ ເຮົາກໍຍ້າຍເອົາກົບແມ່ ແລະ ກົບຜູ້ອອກ ແລ້ວກໍນຳເອົາໄຂ່ທີ່ເຮົາໄດ້ໄປໃສ່ອ່າງປະສົມພັນທີ່ເຮົາກຽມໄວ້ຫັ້ນ. ມາຮອດນີ້ ການສາທິດການປະສົມພັນກົບກໍໄດ້ສິ້ນສຸດລົງແລ້ວ. ຖ້າຫາກຊາວກະສິກອນ ຫຼື ປະຊາຊົນໃດສົນໃຈ ຂໍໃຫ້ຕິດຕໍ່ສູນຄົ້ນຄວ້າການປະມົງ ຕາມທີ່ຢູ່ຂ້າງລຸ່ມນີ້.